Come on, come on. ໂອ້ ຕາຍແລ້ວ. ໂອ້. Be careful, be careful. ມາ ມາ ມາ. ໂອເຄ Come on. No, no. Yeah. Good man. Good. ໂອເຄ ຈົມແລ້ວ. ໂອ້ໂຫ. ໂອ້ໂຫ ທຸກຄົນ ເກີດເຫດໜ້າທີ່ລະທຶກເລີຍເນາະ ກໍຄືເຮືອຂອງນັກທ່ອງທ່ຽວນະ ພໍ່ແມ່ພີ່ນ້ອງ ໄດ້ລົ້ມເນາະ ໄດ້ລົ້ມ ເພາະວ່າເພິ່ນໄປຕຳໂງ່ນຫີນ ພໍ່ແມ່ພີ່ນ້ອງເອີຍເນາະ. ເກີດຂຶ້ນຢູ່ທີ່ປະເທດລາວ ພໍ່ແມ່ພີ່ນ້ອງເນາະ ເປັນພາບບັນຍາກາດທີ່ວ່າສຸດສຽວແຮງເນາະ. ແລ້ວກະດີແຕ່ວ່າບໍ່ມີຜູ້ໃດບາດເຈັບສາຫັດເນາະ ແລ້ວກະມີແຕ່ວ່າພວກກະເປົາເນາະ ທີ່ເສຍໄປ ບາງຄົນກໍພາສະປອດເສຍໄປ ພໍ່ແມ່ພີ່ນ້ອງ 70 ຫາ 80 ເປີເຊັນເນາະ. ກໍເປັນສິ່ງທີ່ບໍ່ດີເນາະ ເປັນຂ່າວຮ້າຍອີກຢ່າງໜຶ່ງ ພໍ່ແມ່ພີ່ນ້ອງເອີຍ. ຂໍສະແດງຄວາມເສຍໃຈນຳນັກທ່ອງທ່ຽວເນາະ ທີ່ວ່າເຄື່ອງຂອງໄດ້ເສຍຫາຍໄປ ພໍ່ແມ່ພີ່ນ້ອງເອີຍເນາະ. ຄລິບນີ້ກໍຖືວ່າມາແຮງເນາະ ແລ້ວກະຄລິບນີ້ກໍຖືວ່າເຕືອນສະຕິຫຼາຍໆຄົນເລີຍແຫຼະເນາະ ທີ່ວ່າມັກໄປທ່ຽວໂດຍການລົງນ້ຳເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຂໍຝາກພໍ່ແມ່ພີ່ນ້ອງເນາະ ຄອມເມັນໃຕ້ຄລິບນີ້ເລີຍວ່າເປັນຈັ່ງໃດແດ່. ຜູ້ທີ່ເພິ່ນໄປນຳກັນນະ ພໍ່ແມ່ພີ່ນ້ອງ ເພິ່ນກະຊ່ອຍເຫຼືອກັນສຸດຄວາມສາມາດເນາະ ກະຄືພາກັນອອກມາຈາກເຮືອນັ້ນ ພໍ່ແມ່ພີ່ນ້ອງເນາະ ພາອອກມາຈາກເຮືອທີ່ມັນລົ້ມຫັ້ນນະ ພໍ່ແມ່ພີ່ນ້ອງ ໂດຍດ່ວນເລີຍເນາະ ເພາະວ່າຖ້າເຮົາອອກມາຊ້າເກີນໄປ ຈະເຮັດໃຫ້ມີການເສຍຊີວິດເກີດຂຶ້ນກະເປັນໄດ້ ພໍ່ແມ່ພີ່ນ້ອງ. ມີທັງຜູ້ສູງໄວ ແລ້ວກະມີທັງຜູ້ໜຸ່ມແດ່ ພໍ່ແມ່ພີ່ນ້ອງເອີຍ ຄືເຮົາໄດ້ເຫັນໃນວິດີໂອນີ້ເລີຍນະ. ກະເປັນສິ່ງທີ່ວ່າບໍ່ມີໃຜຢາກໃຫ້ມັນເກີດຂຶ້ນ ພໍ່ແມ່ພີ່ນ້ອງເນາະ ກະເຕືອນສະຕິອີກຫຼາຍໆຄົນເລີຍແຫຼະເນາະ. ກະຂໍໃຫ້ຜ່ານພົ້ນສິ່ງທີ່ບໍ່ດີ ພໍ່ແມ່ພີ່ນ້ອງເອີຍເນາະ ກະໃຫ້ມັນຜ່ານພົ້ນໄປເນາະ. ກະດີແຕ່ວ່າບໍ່ມີຜູ້ໃດບາດເຈັບຂັ້ນຮຸນແຮງເນາະ ກະມີແຕ່ວ່າມັນຖະຫຼອກນັ້ນນີ້ໜ້ອຍໜຶ່ງຫັ້ນນະ. ກະສິ່ງທີ່ເສຍຫາຍອີ່ຫຼີກະຄືກະເປົານັກທ່ອງທ່ຽວເນາະ ແລ້ວກະຄືພວກພາສະປອດອີ່ຫຍັງນີ້ແຫຼະເນາະ ໂຕທີ່ມັນສຳຄັນນະ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ຈັກວ່າເພິ່ນຈະອັບເດດອີ່ຫຍັງອອກມາໃຫ້ຮູ້ຈັກອີກເນາະ ເຮົາກະຖ້າມາຕິດຕາມເບິ່ງນຳກັນອີກ ໂຕນີ້ກະໄດ້ເນາະ. ກະຄືບ່າວບາງໄດ້ເຫັນແລ້ວກະຟ້າວເອົາມາໃຫ້ FC ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງຂ່າວຢູ່ປະເທດລາວນຳກັນເນາະ ເພາະວ່າເພິ່ນລົງຂ່າວ ແລ້ວກະບ່າວບາງກະເລີຍວ່າ ເອົາ ເອົາມາໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຊົມເບິ່ງນຳກັນອີກວ່າຊັ້ນນະ ເນາະ. ເພິ່ນກະພ້າວຮີບດ່ວນອອກມາຈາກເຮືອຫັ້ນແຫຼະ ຊ່ອຍກັນຢ່າງເລັ່ງດ່ວນເລີຍ ພໍ່ແມ່ພີ່ນ້ອງເນາະ. ກະດີແຕ່ວ່າເພິ່ນກະໄດ້ໃສ່ເສື້ອຊູຊີບແດ່ ບາງຄົນກະໄດ້ນະ ແຕ່ວ່າບໍ່ມີໃຜຢາກໃຫ້ມັນເກີດດອກເນາະ ເພາະວ່າມັນໄປຕຳໂງ່ນຫີນ ບໍ່ແມ່ນວ່າເພິ່ນບັນທຸກຫຼາຍແຕ່ຢ່າງໃດເນາະ. ເຮືອກະເປັນເຮືອລຳບັກໃຫຍ່ໜຶ່ງ ພໍ່ແມ່ພີ່ນ້ອງເນາະ. ຖ້າວ່າມັນບໍ່ໄປຕຳໂງ່ນຫີນນີ້ ກະຈະບໍ່ຮູ້ຈັກເດ້ເນາະ ໂຕນີ້ກະໄດ້ເນາະ ເພາະວ່າຫີນມັນຢູ່ນຳເນາະ ຫຼືວ່າເພິ່ນມີອີ່ຫຍັງວັດໄລຍະທາງບໍ່ ອັນນີ້ກະບ່າວບາງກະບໍ່ຮູ້ຈັກເນາະ. ບາງທີເພິ່ນກະໄປຜິດພາດກະເປັນໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຄວາມຜິດພາດເກີດຂຶ້ນທຸກເວລາເນາະ ຂໍໃຫ້ຄົນເຮົາມີສະຕິໃນການໃຊ້ລົດໃຊ້ເຮືອຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ມີສະຕິເດີເນາະ. ເດີນທາງຢູ່ນ້ຳກະອັນຕະລາຍ ເດີນທາງຢູ່ບົກກະອັນຕະລາຍຄືກັນ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນນັກທ່ອງທ່ຽວ ຫຼືວ່າປະຊາຊົນຄົນເຮົາຄືກັນນັ້ນແຫຼະເນາະ. ມັນກະມີບາດເປັນບາດໄມ່ເປັນນັ້ນແຫຼະເນາະ ບໍ່ມີໃຜຄາດກະອະນາຄົດໄດ້ ພໍ່ແມ່ພີ່ນ້ອງ. ກະຂໍໃຫ້ມັນຜ່ານພົ້ນໄປເດີ ໃຜທີ່ກຳລັງຜະເຊີນກັບອີ່ຫຍັງບາງຢ່າງຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຄືເຮົາໄດ້ເຫັນໃນວິດີໂອນີ້ເລີຍເນາະ ເຮົາໄດ້ໄປຕິດຕາມເບິ່ງນຳກັນອີກ ພໍ່ແມ່ພີ່ນ້ອງ. ຕໍ່ໄປນີ້ກະບ່າວບາງກະຈະເອົາວິດີໂອຕອນທີ່ເພິ່ນລົງມາຈາກເຮືອປອດໄພໝົດທຸກຄົນແລ້ວ ພໍ່ແມ່ພີ່ນ້ອງເນາະ. ເພິ່ນກະມາຖາມກັນເປັນພາສາຕ່າງປະເທດນັ້ນແຫຼະເນາະ ແຕ່ວ່າບ່າວບາງບໍ່ຮູ້ຈັກດອກວ່າເພິ່ນເວົ້າອີ່ຫຍັງຫັ້ນນະ. ແຕ່ກະ ເພິ່ນປອດໄພກໍດີໃຈແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະທຳອິດເຫັນຄລິບກະ ອ້າວ ຄືມາເປັນຈັ່ງຊັ້ນເນາະ ກະເລີຍໄດ້ອ່ານຂ່າວທີ່ວ່າ ອ່ານຂ່າວທີ່ເພິ່ນລົງຫັ້ນນະ ວ່າ ສາເຫດມັນມາຈາກໃສ ມັນເປັນແຕ່ໃສນະ ພໍ່ແມ່ພີ່ນ້ອງກະໄດ້ຮູ້ຈັກ ແລ້ວກະຈົນວ່າໄດ້ມາເຫັນຂ່າວລ່າສຸດ ກໍຄືເພິ່ນລົງໄປວ່າ ບໍ່ມີຜູ້ໃດບາດເຈັບ ພໍ່ແມ່ພີ່ນ້ອງເນາະ. ທີ່ເສຍຫາຍກໍຄືພວກກະເປົາ ພວກພາສະປອດນະ ພໍ່ແມ່ພີ່ນ້ອງ. Did you lost your backpack? Yeah, I think so. Definitely. It's What about you? I think also I lost my backpack and I will never see it back. No, I think it's down there. Down, down, down. Yeah. So Did you lost your backpack? Nope. Oh, you're lucky. No, I Did you lost your backpack? It's gone. It's gone. It's gone. In the river. It's sunk to the bottom. What about you? No. Did you like? Oh, your backpack here. So weird. What about? Oh. Hi, Ben. Yeah, we are lucky. Did you lost your backpack? Nah, yeah, I lost mine. It's gone, man. It's gone. What about you? It's gone. Gone forever. Gone. RIP. Backpacks. Why are you laughing? No, I can't, honestly. No, I'm laughing because you guys drink. ເອົາ ເປັນຈັ່ງໃດແດ່ ເບິ່ງແລ້ວກະຂອບບຸນຂອບຄຸນ FC ພໍ່ແມ່ພີ່ນ້ອງເນາະ ທີ່ຮັບຊົມເບິ່ງ ແລະ ຕິດຕາມເບິ່ງນະ. ແລ້ວກະຖ້າເບິ່ງອີກວ່າເພິ່ນຈະອອກຂ່າວມາອີກບໍ່ ແລະ ບ່າວບາງຈະເອົາມາຝາກເນາະ. ຖ້າບໍ່ມີກໍຄືບ່າວບາງຈະບໍ່ໄດ້ອອກມາເວົ້າອີກ ພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດແດ່ກໍຄອມເມັນໃຕ້ຄລິບນີ້ເດີ. ກະຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ຮັບຊົມ ແລະ ຕິດຕາມເບິ່ງຊ່ອງຢູທູບບ່າວບາງ. ວິດີໂອໜ້າພົບກັນໃໝ່ ພໍ່ແມ່ພີ່ນ້ອງ. ຄລິບນີ້ສະບາຍດີ ສະຫວັດດີຄັບ.